ະບາຍດີພໍ່ແມ່ພີ່ນ້ອງ. And sweet. ດຽວນີ້ slow down right now ເນາະ. ຈັກໂມງດຽວນີ້ນຳ slow ເນາະ. ຕະຫຼອດ ລິນດານີ້ມັກຂະໜາດນັ້ນເນາະ. ໄປເຫັນຫຼາຍບ່ອນເດ້ບັດນັ້ນ ໂດຍ ນອນແບບແຄມປິງໄປເລີຍ. ແມ່ນ 8 ໂມງ 50, 8:50. Oh, 8:50. So right now it's dying down, but right, like 10, 11, 12, ooh. And they get hungry again? Yeah. Yeah. No, it's a different batch. Like, by 4 or 5 o'clock, that's when they have dinner, huh? Well, I know it get busy around that time. They want ເຂົ້າປຽກ at that time. ເຂົ້າປຽກ? Yeah, they want ເຂົ້າປຽກ. It's down the street. Oh. But yeah, if we had ເຂົ້າປຽກ, yeah. It's like too many people have ເຂົ້າປຽກ, that's why I don't Yeah, that's why I let them go over there. We don't need it. I got some bad Thai bowl noodle. I got a recipe to everything. Oh, excuse me. We could do that. Bruh, but you My bowl noodle is the bomb. You stay busy. You be selling out. Nah, but I'm just gonna do this for now. But yeah. I got bowl noodle if we gonna do it, you know? I'm about to say, all right, we gotta take it slow down day by day. We only 2 weeks in, bro. Wanna have the full menu already? Right. Yeah. Why? ທຸກມື້ນີ້ FC ມາຖາມເຈົ້າໃດ ມາຖາມ ມາຫຼິ້ນນຳນະ show some support ນີ້ແຫຼະ ມ່ວນດີ. Yes. ຮະ? ເອົາແຕ່ກຸ້ງຫັ້ນແຫຼະອ້າຍ ຄັນ ໄກ່ເດ້ບໍ່? ໄກ່ ກຸ້ງເນາະ. ແມ່ນ ໄກ່ເຮົາມີແຫຼະ ວ່າລາຄາເທົ່າໃດ ແບບກິໂລໜຶ່ງຫັ້ນນະ? ມັນຕ້ອງ ເອົາເບິດໂລດອ້າຍ ເອົາເບິດໂລດ ເອົາເບິດໂລດ. ມັນບໍ່ມີໝ່ອງມ້ຽນຄືກັນ. Oh, that's true. ບັດເອົາກຸ້ງ ເອົາກຸ້ງ ຄັນມັນ ມັນເອົາໂລລະເທົ່າໃດ ຄັນຖາມເຂົາ ກຸ້ງຊ່ຳໂຕນັ້ນເດີ ແບບ ກຸ້ງ ກໍຊ່ຳນີ້ແຫຼະ ກຸ້ງນີ້ເບິ່ງເດີ ແມ່ນ 200-300 ບາດນີ້ຫວາ? ແມ່ນບໍ່? 200-300 ບາດນີ້ ໂລໜຶ່ງບໍ່? ໂລໜຶ່ງຊິ 200,000 ເນາະ. ເພາະອັນນ່າ ກຸ້ງໂລໜຶ່ງເທົ່າໃດ? ມັນແລ້ວແຕ່ ໄທບໍ່? ມັນແລ້ວແຕ່ລຸ້ນໄຊກາງ ໄຊນ້ອຍ ໄຊຫຍັງ ແຕ່ສຳລັບຄຳນີ້ບໍ່ເກີນ 220. ປະມານນັ້ນແຫຼະ. ບໍ່ ຂອງຂ້ອຍ 140 ໂຕຊ່ຳນີ້ເດີ ຂ້ອຍໂຊເຈົ້າ. ກິໂລໜຶ່ງ 140. ແມ່ນໆໆ ຊ່ຳນີ້ 140. ໂຕນ້ອຍ ບໍ່ໃຫຍ່ເດ້. ເຮົາປອກ ມັນມີຫົວມີຫຍັງເບິດ. ເຮົາປອກເບິ່ງ ຂ້ອຍເອົາຫົວຫຍັງອອກ ເບິ່ງຊ່ຳບັກໃຫຍ່ເຕີບເດ້. ອໍ ແມ່ນຫວາ? ເຮົາປອກ ກໍຖືກຕົວນີ້ ຢູ່ບ້ານເຮົາ. ໂອ້ ຄັນນັ້ນກໍຖືກຢູ່ບ້ານເຮົາ. ແມ່ນ ເຮົາຊື້ 2 ໂລ ບັກນີ້ເກືອບເຄິ່ງຖົງພຸ້ນນະ. ເອົາຢູ່ນີ້ ແມ່ນ ແມ່ນ ເອົາຢູ່ນີ້ເລີຍ. ເອົາຢູ່ນີ້ເລີຍ ບໍ່ຕ້ອງກັນນະ. ແນ່ ມັນຊິເສຍຄ່ານ້ຳມັນຄ່ານັ້ນເນາະ. Oh, really? ມັນມານຳຫົວ ມານຳເບິດ. ເອົາເບີເກີແດ່. ຮະ? ຊື້ອັນ KFC ມາຕອນ KFC ຫວາ? ໄປກິນ KFC ນະ. No, ນີ້ກໍໄປກິນແຫຼະ. Different, different taste. So different taste. How they make it? Whatever you bring back, I eat it. ບໍ່ເອົາປາໃດ. They got McDonald, Burger King over there too. ບໍ່ແຊບ ບໍ່ແຊບ ບໍ່ແຊບວ່າ ບໍ່ຄືຢູ່ອາເມລິກາເນາະ. ລອງຫຼາຍຮ້ານແລ້ວ ຢູ່ໄທຄືກັນ ຢູ່ລາວກັນ. ແມ່ນ ບໍ່ ອໍ ບໍ່ຄື. Very, very different. ຈັກເຂົາຫຍັງເຮັດ ເຂົາເຈົ້າບໍ່ເອົາຈີສໃສ່ ເອົາເມເນ່ພຸ້ນໃສ່. ໂອ້ຍ ມັນແພງເດ້ຈີສ. Yeah, the cheese is expensive ຢູ່ລາວເນາະ. ຢູ່ອາເມລິກາມັນໄດ້ຕະຫຼອດເນາະ. ແມ່ນ ອີ່ຫຍັງມັນຫຼາຍຢ່າງ. Yeah, ແຕ່ເຮົາມາເຮັດຊອສຜັດໄທ ເຮົາຍັງໄດ້ໄປຫາໄປຊອກເບິ່ງອີ່ຫຍັງແບບຫຼາຍໝ່ອງຢູ່ໄດ໋. ມັນຫາຍາກ. ມີເລື່ອງນີ້ ແຕ່ວ່າມັນແພງ. ແມ່ນໆ ເຮົາຊິມາໃຊ້ຈັກເສດບໍ່ໄດ້. ແມ່ນ ລຸກຂຶ້ນ ລຸກຂຶ້ນຫຼາຍ. ຂະໜາດ KFC ນະ ມັນຍັງບໍ່ໃສ່ຊີສ ມັນໃສ່ເມເນ່ ໃສ່ເມເນ່ເອົາ. ປາດ ບໍ່ເຂົ້າກັນແລ້ວ ມັນເອີເລື່ອງ. ມັນ ແມ່ນແຫຼະ ມັນ ແລ້ວຄົນກໍມັກແຫຼະ ເດັກນ້ອຍເນາະ ເດັກນ້ອຍມັກເມເນ່ເດ້ນະ. ແຕ່ເດັກນ້ອຍເມກາເນາະ ໂອ້ຍ What is this? ອັນນີ້ເຫັນວ່າໄປຊື້ແຮມເບີເກີກໍກິນເລີຍໂລດ. ບໍ່ຮູ້ຈັກລົດຊາດດອກ. ບໍ່ຮູ້ ແມ່ນ ບໍ່ ແບບປີຊາຄືກັນຢູ່ແຖວບ້ານເຮົານີ້ນະ. ເບິ່ງປີຊາຢູ່ເມືອງໄທນະ ແປະໆ ສັບເຈນ ແຂງແບບແຄຣກເກີແລ້ວນະ. ປີຊາວ່າຊັ້ນ. ບໍ່ຄືແບບລົດຊາດມີກາຍອີຕາລຽນຫຍັງເລີຍນະ. ແຕ່ວ່າຢູ່ບ້ານເຮົານີ້ມີ ມີຢູ່ ອີຕາລຽນເດ້ເນາະ. ຮ້ານອີຕາລຽນ ແຕ່ວ່າເທຣໜຶ່ງປະມານສ່ຳນີ້ 400,000 ປາຍ ກໍແຊບຢູ່ ແຊບຢູ່. ກໍສ່ຳລາຄາຢູ່ເມກາເລີຍເນາະ 400,000 ກໍ 25 ດອນ 20 ປາຍດອນ. ແພ ພງກວ່າ ແພງກວ່າຢູ່ເມກາເນາະ. ເມກາມີແຕ່ 11.99 ແມ່ນ 10 Little Caesar ແມ່ງ 5 ດອນຊື່ໆ. ກິນສອງຄົນນະ ນີ້ 400,000 ປາຍ 20 ກວ່າດອນ. ເທິງນ້ຳເທິງຫຍັງກໍເບິດ 25 ດອນພຸ້ນແຫຼະເນາະ. ແມ່ນ ເບິດ 500,000 ປາຍພຸ້ນແຫຼະ. ຄືໄປກິນສະເຕັກ ໄປກິນນະ ມັນເປັນສະເຕັກຊີ້ນງົວນຳເຂົ້າ ບໍ່ແມ່ນຊີ້ນນຳເຂົ້າ. ສະເຕັກນີ້ຄັນມັນຖືກຫຼາຍແລ້ວເປັນຊີ້ນງົວລາດບ້ານເຮົານີ້. ແທ້ ໂອ້ຍ ຟູສາມເທື່ອສີ່ເທື່ອຍັງບໍ່ຂາດເລີຍ. ມັນຍາກ ມັນຍາກ ມັນຍາກ. ຕ້ອງໄດ້ຕົ້ມມັນເຫິງໆເນາະ ໄດ້ຈັ່ງໃດນະ ໜຶ້ງມັນຍັງເຫິງໆຢູ່ໄດ້ຈັ່ງຊີ້. ຄັນເປັນບຣິສເກັດມາແຕ່ເມການັ້ນຍັງແຊບກວ່າຊ້ຳ. ມັນມີຈູສ ມີຫຍັງໄດ້ ມີມັນມີຫຍັງ. ຍັງບໍ່ໄດ້ລອງ ຍັງບໍ່ໄດ້ລອງສະເຕັກຢູ່ເມືອງລາວເທື່ອ. ນີ້ລອງຫວ່າງສອງສາມມື້ນະ ໝົດຕອນໜຶ່ງລ້ານປາຍ. ເປັນບຣິສເກັດ ບຣິສເກັດພຸ້ນນະ. ໂຕໜຶ່ງອັນຟີເລມິຍົງ. ອໍ ຄັນວ່າຟີເລມິຍົງນີ້ມັນຕ້ອງອ່ອນ. ອັນນີ້ຍາກ ແບບເອົາບ່ວງຈັບມັນກໍ ແມ່ນ ຈູດ ຈູດເລີຍ ໄຫຼໂລດ. ອັນນີ້ແຮ່ງຕ້ອງຄ່ອງໜຶ່ງ ແລ້ວຊີ້ນງົວລາດ ຊີ້ນງົວປອກບ້ານເຮົາ ສະເຕັກບ້ານເຮົາ ເຮົາກໍບໍ່ທຽບດອກ ຂໍໂທດເດີ. ລົງທຽບໃສ່ວ່າຊີ້ນມາແຕ່ພຸ້ນ ມັນກໍບໍ່ຄືກັນ ຄືວ່າແຫຼະ ຢູ່ບ້ານເຮົາກໍຕ້ອງກິນສະເຕັກງົວບ້ານເຮົາ ແຕ່ຖ້າເປັນສະເຕັກທີ່ວ່ານຳເຂົ້າແທ້ມັນກໍແພງ ເປັນຮ້ອຍດອນພຸ້ນນະ ຕອນໜຶ່ງລ້ານປາຍນະ ລ້ານສາມ ລ້ານສີ່ ລ້ານຫ້າ. ຄັນເອົາມາຈາກເມືອງເມກາເນາະ ເມືອງຍີ່ປຸ່ນກໍມີຄືຊັ້ນ. ເມືອງຍີ່ປຸ່ນແຮ່ງງົວແຊບຫຼາຍ ງົວ ແມ່ນ ຫຍັງ ວາໂກ້ ວັງ ແມ່ນ ໂອ້ ໂຕນັ້ນແຊບ ແຊບ A1 ພຸ້ນແຫຼະນະ ໂຕນັ້ນ. ໂອ້ຍ ບໍ່ມີປັນຍາ ແພງອີກ ແຕ່ ນີ້ມັນສັ່ງເປັນອ້າວເນາະ ມັນສັ່ງເປັນອ້າວ ບໍ່ມີປັນຍາກິນດອກ. ແມ່ນ ແພງ ແພງ ແພງ. ເຂົ້າປາກແລ້ວມັນມ້ຽວໂລດເວີຍ. ແມ່ນ ຄືປາເລີໄດ້ລະ. ຢາກເວີຍ. ຢາກກິນຣິບອາຍນະ ບໍ່ໄດ້ກິນຣິບອາຍແຮງເລີຍ. ທຸກເທື່ອໄປ Texas Roadhouse ເດ້ ມີ Texas Roadhouse ບໍ່ຢູ່ເມືອງເຈົ້ານະ? ຢູ່ຮາວາຍຫັ້ນນະ ມີຢູ່ບໍ່? ມີ ຮາວາຍມີ Texas Roadhouse. ເຄີຍໄປກິນຣິບອາຍຢູ່ ຄິດຮອດເວີຍ ບໍ່ໄດ້ກິນເປັນປີເລີຍ. ຄັນເວົ້າເລື່ອງອາຫານບ້ານເຮົາຫັ້ນກະຄິດຮອດຢູ່ ຢາກ ແຕ່ວ່າມັນສົມທຽບກັນບໍ່ໄດ້ ໄປກິນໄປຈັ່ງຊັ້ນລະ ກິນໃຫ້ມັນແລ້ວໄປ. ກິນພໍອີ່ມທ້ອງຫັ້ນແຫຼະ ກິນພໍອີ່ມທ້ອງ. ເຮົາຄູ່ມື້ເຮົາກໍມີແຕ່ກິນພໍອີ່ມ ກິນເອົາຊື່ມັນຊື່ໆ. ແມ່ນ ຍັງຄືວ່າເປັນຊື່ມັນ ຊື່ມີແຕ່ imitate ຫຼາຍຄືກັນ ຂະໜົມອີ່ຫຍັງເນາະ ມີແຕ່ຊື່ ແລ້ວກະລົດຊາດອີ່ຫຍັງກໍບໍ່ຄືກັນເລີຍ ແບບ M&M ແບບຊັອກໂກແລັດອີ່ຫຍັງກໍບໍ່ຄືເມກາເລີຍ. ແມ່ນ ບັດເອົາຢູ່ມາເມກາມັນ creamy ກວ່າ ແບບມັນ ແມ່ນ ອັນນີ້ຫວານ ຫວານຈັດໂລດ. ແມ່ນ ແລ້ວໄປເລີຍ ມັນລົດຊາດບໍ່ຄືກັນ ແລ້ວກະ ເອົາ ມີຫຍັງກໍກິນໄປຫັ້ນລະ ຢູ່ບ້ານເຮົານະ ແຊບ ແຊບເບິດ. ເຈົ້າ ແຕ່ວ່າຊິເອົາໄປສົມທຽບໃສ່ຢູ່ເມກາ ບໍ່ໄດ້ເນາະ ບໍ່ໄດ້ ມັນຄົນລະຢ່າງ. ເມືອງນັ້ນມັນມີ ແລ້ວເລື່ອງລາຄານີ້ ບາງຢ່າງ ແມ່ນໆ ບາງອັນນີ້ອາດຈະແພງກວ່າເມກາ. ແມ່ນໆ ເຮົາໄປເບິ່ງມາແລ້ວ ແມ່ນ. ເປັນຮ້ານອິຕາລຽນບໍ່ ເປັນຫຍັງຄືກັນ ເຮົາກໍເຄີຍເຂົ້າແລ້ວ ເປັນພິຊຊາຢູ່ຫັ້ນນະ ຫຼືວ່າເປັນສະເຕັກນະ ກໍເຂົ້າແລ້ວ ຕອນໜຶ່ງ 60-70 ດອນ ເຮົາກິນ ໂອ້ຍ ປານເປັນຊີ້ນບຣິສເກັດຊື່ ໆ ເອົາບຣິສເກັດໃຫ້ກິນ. ປານນັ້ນເຂົາເຈົ້າແນະນຳວ່າຟີເລມິຍົງເດີຊັ້ນ ບໍ່ແມ່ນ ມີດຖູສາມເທື່ອສີ່ເທື່ອຍັງບໍ່ຂາດ. ໂອ້ຍ ຈູດບໍ່ມີ ແຫ່ນຳເລີຍ ຕອນໂຄໂລໂລດລະ. ແມ່ນມາແຕ່ໃສນີ້ ອາຕຸ້ຍນີ້ ຄືຢູ່ແຖວນີ້ຫວາ? ໄປກິນປີ້ງເປັດຢູ່ບ້ານນາຍາງພຸ້ນລະ ອັນນ່າ ເມືອງໄຊທານີ ກໍເລີຍອອກມາບ້ານເກິນກັບອັນນ່າ ສັກສອງຄົນ. ອໍ ໄປກິນເບຍຢູ່ຮ້ານ ໄປສັ່ງມາຢູ່ບ້ານເກິນ ແລ້ວກໍອອກມາເລີຍ. ອໍ ໄປກັບອ້າຍສັກພຸ້ນນະ ກຳລັງໄປສົ່ງອ້າຍສັກ ແລ້ວກໍມານີ້ເລີຍ. ອໍ ແລ້ວກໍລົງມານີ້ເລີຍ. ອໍ ບໍ່ມີວຽກເດ້ ບໍ່ມີວຽກ ແລ້ວກໍເອົາ ຢູ່ແຕ່ເຮືອນແຕ່ຊານຫຼາຍ ກໍຢູ່ແຕ່ຫ້ອງແອຫຼາຍກໍ ກໍເຫງົາເນາະ. ເຫງົາ ກໍເລີຍວ່າຂີ່ລົດຫຼິ້ນ. ກໍກິນປີ້ງເປັດ ປີ້ງເປັດແຖວນັ້ນມັນເປັນເປັດເທດ ແຕ່ຄັນປີ້ງເປັດຢູ່ໃນວຽງຈັນນີ້ ມັນເປັນເປັດຫວຽດນາມ ບໍ່ມີເທດຫຍັງເລີຍ ອັນນັ້ນນະ ເປັນເປັດຫວຽດນາມ ແຕ່ວ່າຮ້ານນັ້ນເຂົາເຈົ້າເອົາເປັດເທດມາຂາຍ ແລ້ວປີ້ງ ໄປກິນປີ້ງຫົວທາບີ ໂອ້ ແຊບ ຂົມ ຂົມອະຮ່ອຍ ແຊບ ໃສ່ດີ. ໄປເລື້ອຍ ໄປເລື້ອຍແຖວນັ້ນ ໄປເລື້ອຍ ແລ້ວຂີ່ລົດໄປກິນປີ້ງເປັດ. ໂອ້ ເທື່ອໜ້າຢາກໄປລອງເບິ່ງເນາະ. ໄປໄດ້ ໄຊທານີ ແບບອອກໄປທາງຕົງໃດ? ເມືອງໄຊທານີ ໄຊທານີ ເຮົາໄປຕະຫຼອດຢູ່ ມີພີ່ນ້ອງຢູ່ຫັ້ນຢູ່. ວ່າ ມີພີ່ ພີ່ນ້ອງ. ເມືອງໄຊທານີ ຄົນກໍໄປກິນຫຼາຍເລີຍ. ມັນແຊບເລີຍ. ກໍໜ້າຊິໄປລອງເບິ່ງ. ເປັດເທດກັບເປັດຫວຽດນີ້ໄປກິນໃສ່ກັນ ມັນຄົນລະຢ່າງ. ປຸງອີ່ຫຍັງກໍຕ່າງເນາະ. ແມ່ນ ທຸກຢ່າງມັນຕ່າງ. ບ້ານເຮົານີ້ມັກຫວານຫຼາຍ ມັກຫວານໄວ້ກ່ອນ ອັນນີ້ກໍຫວານໄວ້ກ່ອນ. ແມ່ນ. ແຕ່ວ່າຮ້ານນັ້ນເຂົາເຈົ້າຈະປີ້ງ ຄືຫົວບໍ່ ຕີນບໍ່ ເຂົາເຈົ້າຟັນໃສ່ຫົວສີໄຄ ໃສ່ບີພ້ອມ. ໂອ້ ສຸດຍອດ ຂົມ. ໃສ່ບີພ້ອມ. ເອີ ຂົມ ໂອ້ຍ ປີ້ງຫົວທາບີ ບີທາບົວ. ບໍ່ຫວານ ຖ້າຄົນເປັນ diabetes ນີ້ກໍລຳບາກເລີຍເນາະ. ແມ່ນລະ. ຫວານຂອງລາວ. ອາຫານບ້ານເຮົາມີແຕ່ຂາດນ້ຳຕານບໍ່ໄດ້. ອີ່ຫຍັງເນາະ. ເລື່ອງກິນຫວານແນວນັ້ນແຫຼະເດ້. ແມ່ນ ເລື່ອງກິນຫວານແນວນັ້ນແຫຼະ. ເລີ່ມ ເຮົາກໍພະຍາຍາມຢູ່ ຫຼີກຫວານຢູ່. ເຖົ້າມາແລ້ວມັນຊິເຮັດເສັ້ນເຮົາເລີຍເນາະ. ແມ່ນ ຍາກເດ້. ເປັນ diabetes ເປັນເບົາຫວານນະ. ແມ່ນ. ມັນດຶງໝູ່ມັນມາເບິດເດ້ ບັດນີ້ພະຍາດ. ເປັນພະຍາດ. ເອີ ມັນດຶງມາເບິດແຫຼະ ຕັບໄຕໄສ້ພຸງນະ. ມີພີ່ນ້ອງຢູ່ອາເມລິກາຕ້ອງໄດ້ຕັດຂາພຸ້ນນະ ຍັງເປັນ diabetes. ມີຫຼາຍ ມີຫຼາຍຄົນ ມີຫຼາຍຄົນ ບໍ່ວ່າແຕ່ຄົນລາວ ຄົນຫຍັງດອກ ຄົນເອເຊຍເຮົາກິນຫວານຢູ່ພຸ້ນນະ ຕັດແຂ້ງຕັດຂາຫຼາຍຢູ່ບ້ານເຮົາ. ແມ່ນ ແຕ່ຜູ້ໃດຫຼີກໄດ້ກໍດີຄືກັນ. ບໍ່ກິນຫວານດີກວ່າ. ແຕ່ເຮົາກໍບໍ່ເຄີຍກິນຫວານມາກ່ອນ ແຕ່ມາຕົກປີນີ້ກິນຫວານ. ມີຄົນພາກິນກໍເລີຍກິນຫວານໄປນຳກັນເທົ່ານັ້ນ. ອໍ ກໍຕ້ອງໄດ້ລະວັງຫັ້ນແຫຼະເນາະ. ເອີ ລະວັງໄດ້ແລ້ວກໍດີ. ໂອເຄ ເອີ ຂອບໃຈຫຼາຍເດີຕຸ້ຍເນາະ ມາ support ເຮົາມື້ນີ້. ມື້ວານນີ້ກໍມາ support ເຮົາຄືກັນ. ໂອ້ ແຊບ ກໍເລີຍຊິນຳມາກິນຢູ່ນີ້. ເຂົ້າມາແຕ່ບ້ານເກີດວ່າ ອ້າວ ໄປກິນເຂົ້າຢູ່ບ້ານກິນຄຳແລ້ວວ່າ ກໍເລີຍທາງຜ່ານ ກໍເລີຍແວະຫຼິ້ນນຳ. ໂທບອກຈອນນີ້ມາຫຼິ້ນນຳຢູ່ ຊິຄຸຍນຳເພິ່ນອີກ. ເອີ ຄຸຍນຳມັນແດ່ ໃຫ້ມັນດີໃຈແດ່. ແມ່ນ ເພິ່ນກໍໂທມາ ໂທມາຄູ່ມື້ແລ້ວ ໂທມາຫາ ລາວກໍບໍ່ມີໃຜເດ້ ມີແຕ່ເຮົາແຫຼະ. ແມ່ນລະ ເຈົ້າຢູ່ໃກ້ມັນບໍ່? ບໍ່ ຢູ່ໄກ ແບບເຮົາເປັນແບບເປັນໝູ່ ແບບເພິ່ນຮູ້ເຮົາທຳອິດຫັ້ນນະ ແບບຮູ້ເຮົາກ່ອນ. ໝາຍວ່າເຮືອນລາວກັບເຮືອນເຈົ້ານະໃກ້ກັນບໍ່? ໄກ ໄກ ລາວຢູ່ດົງໂດກພຸ້ນນະ. ເອີ ດົງໂດກ 450 ໄປດົງໂດກ ແຖວໄກນັ້ນແຫຼະ. ໄກເຕີບ ອອກໄປທາງນີ້ກໍໄດ້ຕົວະ. ແມ່ນ ແມ່ນ ໄປຊື່ເລີຍ ແມ່ນ ແມ່ນ ໄປ ແມ່ນເລີຍນະ. ໄດ້ຍິນວ່າຢູ່ບ້ານນາສ່ຽວເນາະ. ຢູ່ແຖວນັ້ນແຫຼະ ເຮືອນເພິ່ນເອົາໄປຢູ່ຫັ້ນເບິດນະ. ໄປເຝົ້າດິນ ເຝົ້າດິນໃຫ້ເຂົາເຈົ້າ. ລາວຢູ່ນຳສະປອນເຊີລາວຕິ ຫຼືຈັ່ງໃດ? ສະປອນເຊີລາວກໍມາແຕ່ເມກາຕົວະ. ແມ່ນ. ເພາະວ່າເຂົາເຈົ້າມາຊື້ດິນຢູ່ຫັ້ນດົນແລ້ວ ແລ້ວເຂົາເຈົ້າມີໜອງປາ ເປັນໄຮ່ເປັນນາຢູ່ຫັ້ນ ແລ້ວກໍຈອນນີ້ກໍໄດ້ຖືກຈັງຫວະເນາະ ໄດ້ສະປອນເຊີດີ ແລ້ວກໍຍົກເຮືອນຍົກຊານໄປຢູ່ສວນເຂົາເຈົ້າ ລ້ຽງເປັດລ້ຽງໄກ່. ອໍ ໄປລ້ຽງເປັດລ້ຽງໄກ່ຊ່ອຍ. ເອີ ໄດ້ຍິນວ່າສະປອນເຊີລາວວ່າ ລາວຢາກລ້ຽງແນວນັ້ນ. ໂອ້ ກໍດີແລ້ວເນາະ. ເຮັດຮົ້ວເຮັດສວນໄປນຳ. ອໍ ເຝົ້າໜອງປາໃຫ້ເຂົາເຈົ້າ. ເຝົ້າໜອງປາ ເຝົ້າສວນໃຫ້. ເຝົ້າສວນໃຫ້ເຂົາເຈົ້າ. ໂອ້ ດີແລ້ວ ຢູ່ແບບທຳມະຊາດເລີຍ. ຢູ່ແບບທຳມະຊາດ. ຢາກກິນຫຍັງກໍໄປຕຶກມາກິນນັ້ນແຫຼະ ເຮັດລາບເຮັດກ້ອຍ. ເມຍຂອງສະປອນເຊີທີ່ມາຫັ້ນ ລະແມ່ນເຂົາເຈົ້າຮູ້ຈັກກັນດີຢູ່ຫັ້ນນະ ກັບຈອນນີ້ຮູ້ຈັກກັນ. ແມ່ນບໍ່? ຢູ່ເມກາ. ຮູ້ຈັກກັນ. ຮູ້ຈັກກັນ. ອໍ ພໍທີ່ວ່າໄປເອົາຈອນນີ້ມາຢູ່ນຳ. ອໍ ລາວກໍດີຢູ່. ກໍຮັກແພງກັນມາແຕ່ດົນເນາະ. ແມ່ນ ເຂົາເຈົ້າຮູ້ຈັກກັນມາແຕ່ເມກາ ແຕ່ຜົວລາວບໍ່ຮູ້ຈັກ ແຕ່ເມຍລາວຮູ້ຈັກ. ເມຍ ເຂົາເຈົ້າເປັນຄົນລາວມົ້ງຄືກັນ. ກໍດີນະ ຮູ້ກັນ ແລ້ວມາສະປອນເຊີກັນ ໄດ້ມາຊ່ອຍກັນໄປ. ແມ່ນ ເອີ ຄົນລາວເຮົາມານີ້ ຖືກສົ່ງມາກໍມາອຸດໜູນກັນ ມາຊັບພອດກັນ ຢູ່ນີ້ຮັກແພງກັນ. ແມ່ນ ແບບຕຸ້ຍມາມື້ນີ້ເນາະ ມາຊັບພອດເຮົາ ກັບມີ ໂອ້ ມີ FC ກໍມາຫຼາຍ ໝູ່ກໍມາຫຼາຍ ມື້ນີ້ກໍໝູ່ມາຫຼາຍຄືກັນມື້ນີ້. ມື້ນີ້ຫວາ? ບໍ່ໄດ້ມາແບບ ມາຜູ້ລະກຸ່ມຫັ້ນນະ ມາກຸ່ມນີ້ກຸ່ມນະ. ພວກ deportee ນະຫວາ? ບໍ່ແມ່ນ deportee ພີ່ນ້ອງມາຢູ່ລາວຫັ້ນນະ ແບບມາຈາກອາເມລິກາ ແບບລາວມາຢູ່ລາວ ລາວມາຢູ່ລາວ 8-9 ປີແລ້ວ ລາວມາເອົາລູກເອົາເມຍຢູ່ລາວ. ເພາະເຂົາຮູ້ຈັກວ່າເຈົ້າມາ ແມ່ນ ສ້າງເນື້ອສ້າງຕົວຢູ່ນີ້ ເຂົາເຈົ້າກໍຢາກມາລອງ. ກໍມີພີ່ນ້ອງຢູ່ອາເມລິກາກໍໂທຕິດຕໍ່ເຂົາວ່າ ເອີຍ ໄປຊັບພອດຄິງຄຳແດ່ ລາວຢູ່ນີ້ຢູ່ນະ. ໂອ້ ລາວຂີ່ລົດມາໄກແລ້ວ ມາ ຢູ່ບ້ານໃດລະ? ບ້ານແຖວບ້ານອ້າຍລັດພຸ້ນນະ ລາວວ່າ. ໂອ້ ປາກທາງ. ແມ່ນ ບອກນຳລາວມື້ນີ້ ແຖວບ້ານອ້າຍລັດ. ແຄຊເຊຍໄປທາງໃດ? ເກັບເງິນເດີ. ແຄຊເຊຍ ແຄຊເຊຍ ພຸ້ນ ມາເກັບເງິນໜ້ອຍຕິ. ເງິນລ້ານເດ້ຢູ່ນີ້ນະ. ເອີ ໂອ້ ດີເນາະ ພຸ້ນນະ ເກັບເງິນ ເກັບເງິນ ພຸ້ນນະ ພຸ້ນນະ ປ້າ ມີເງິນແດ່. Millionaire ແລ້ວນະ. ເທົ່າໃດ? ເທົ່າໃດ? ກຸ້ງເບິດສອງອັນ. ແມ່ນ ກຸ້ງເບິດສອງ. 130,000. 130,000. 130,000 ນີ້ ມື້ນີ້ເກືອບໝົດເກືອບລ້ານໜຶ່ງເລີຍ ເງິນສົດລ້ານໜຶ່ງແຫຼະ ຈ່າຍເງິນແສນກັບເງິນລ້ານເລີຍ. ເອົາເງິນມາເມືອງລາວນີ້ ມັນແບບເປັນ millionaire ເລີຍເນາະ. ຫົນທາງຈ່າຍ ແຕກໃບ 100 ນີ້ເປັນ billionaire ເລີຍ. ຫົນທາງຈ່າຍ ຫົນທາງຈ່າຍ ແບບໂຈ millionaire ເລີຍ ໂຈບ້ານນອກຫັ້ນນະ ເພິ່ນໄປແບ່ງຍາມໃດ. ບັນຍາກາດດີ ມື້ນີ້ມາຢູ່ແຖວນອກນີ້ ບັນຍາກາດດີ. ແມ່ນ. ບໍ່ເອົາຄືແຖວໃນເມືອງ ໃນເມືອງມັນລົດຫຼາຍ ຄວັນຫຼາຍ. ຫັ້ນແຫຼະ ຈັ່ງບໍ່ຢາກຢູ່ຫັ້ນນະ. ແຕ່ແຖວນອກນີ້ມັນກໍມີຕົ້ນໄມ້ຫຼາຍ ລົດກໍໜ້ອຍແດ່. ຈັ່ງເຮົາແບບມັກຢູ່ແຖວນີ້ນະ. ກໍດີຄືກັນ ມັນກໍບໍ່ໄດ້ໄກວຽງ ມີແຕ່ ແມ່ນ 20 ກິໂລເນາະ. ຄັນເຮົາຢາກໄປວຽງ ເຮົາກໍລົງໄປ ລົງໄປບາດດຽວ ບາດດຽວ ມີແຕ່ຊື່ເລີຍທາງນີ້. ແມ່ນ ເສັ້ນດຽວນີ້ລົງໄປວຽງເລີຍ. ເສັ້ນດຽວກໍແລ່ນເຂົ້າວຽງ. ແມ່ນ. ຂອບໃຈ. ຄັນນັ້ນກໍຂຶ້ນໄປເທິງຫັ້ນ ໄປ ໂດຍ ຂອບໃຈຫຼາຍເດີ ອ້າຍຕຸ້ຍ ໂອເຄ ມາສະປອດເຮົາ. ແລ້ວເຂົ້າເມືອໃຫ້ລູກກ່ອນ. ລູກຢູ່ບ້ານເຈົ້າຫວະ? ຢູ່ເຮືອນ. ອໍ ຖ້າກິນເຂົ້າ ຖ້າກິນເຂົ້າ. ອໍ ຂອບໃຈເດີ. ໂອເຄ ໂອເຄ ຂອບໃຈທີ່ມາ. Thank you, thank you. ໂອເຄ Thank you ເດີ ໃຫ້ໄດ້ລົດໄວໆ ແລ້ວໄປຊື້ຂາຍ. ຍຶດລົດໃຫ້ດັງ. ໄປເດີ ໄປ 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 ມື້ໜ້າພໍ້ກັນ ມື້ໜ້າ. ໂດຍ ໂດຍ. ມື້ໜ້າ. ເຫັນເຂົາໄປຂາຍເຄື່ອງບໍ່ ຄືໄປນີ້? ຮະ? ເມືອງວຽງ ເມືອງເຟືອງ. ວ່າຊິໄປເຮັດຢູ່ ບັດໄປເຮັດຄລິບດີກວ່າ ຂອງ FC ມາຈາກເມກາເດ້. ອໍ. ລາວຢາກໄປທ່ຽວນຳເຮົາເດ້ ລະ ເຂົາເຈົ້າໄປຂາຍຂົ້ວຂາຍທີ່ນ້ຳມົນ. ໂອ້ ໂອ້ ຄັກແຫຼະ. ແມ່ນ ໄປຫຼາຍໆ ໂລດບາດນັ້ນນະ. ແມ່ນ ວ່າຊິຄິດຢູ່ ເບິ່ງຢູ່ເນາະ ເອື້ອຍຢາກໃຫ້ເຮົາເຮັດຢູ່ນະ ເອື້ອຍລາວຊິໄປເຮັດເລີຍນີ້ນະ ລາວຊິໄປເຮັດ ລາວວ່າຂ້ອຍຊິບໍ່ໄຫວ ມັນ ອ້າຍຊິບໍ່ໄຫວ ບໍ່ໄຫວ. ເທິງເຮັດຄອນເທັນ ເທິງ ໃຫ້ລາວຜັດ ເປັນຜັດແລ້ວເອົາຂຶ້ນ ແລ້ວໃຫ້ຄົນຢືນຕັກ ລາວຊິໄປຜັດ. ມີແຕ່ວ່າຜັດຫຼາຍໆ ແບບບຸບເຟນີ້. ແມ່ນ. ແມ່ນ ລາວຕ້ອງຈ້າງຜູ້ຍິງສາມຄົນລະຢືນຂາຍ. ແລ້ວເຮົາກໍຜັດໂຊກັນນຳແດ່. ແມ່ນ. ເທື່ອໜ້ອຍ ເທື່ອໜ້ອຍ. ເຮັດກໍໄດ້ແບບນັ້ນ ເບິ່ງ ຄິດເບິ່ງກ່ອນເດີ ຍັງເຫຼືອອີກທິດໜຶ່ງເນາະ. ແມ່ນ. ໂອ້ຍ no no no, this one the first time ຈະບໍ່ໄປໄດ້. ບໍ່ສົນ ນັກສູ້ຢູ່ແລ້ວ. ຕົວນີ້ໄປກັບເອື້ອຍກັບອ້າຍຢູ່ແລ້ວ. ແມ່ນ yeah ໄປ ໄປ yeah. You know, next time. ໄປມ່ວນນະ. Right now you still get the energy up, bro. I know. Okay sis. ອ້າຍຄຳບໍ່ໄຫວໄດ໋ ດຽວນີ້ຊຸມື້ນີ້ລາວ sell out ແລ້ວກໍເມື່ອຍອີກ. ເມື່ອຍອີກ. ນີ້ແຫຼະ ຄົນຊິລວຍມັນກໍເປັນຊັ້ນ ອົດທົນ. ເພິ່ນບອກວ່າ ຕ້ອງອົດທົນໄປໜ້ອຍໜຶ່ງ. ແມ່ນ ອົດທົນໄປໜ້ອຍໜຶ່ງ. ເລີ່ມຕົ້ນເດ້. ຊ້ຳເຮົາຫຼາຍຄົນ ສະບາຍ ຈັ່ງໃດກໍມີ ມີຄົນມາເຮັດໃຫ້ ເຮົາກໍມີແຕ່ມາເບິ່ງຊື່ໆ ຕອນນີ້. ໂດຍ. ເຮັດໄປເທື່ອລະໜ້ອຍ ເທື່ອເລັກເທື່ອໜ້ອຍເນາະ. Beginning, it's only, what is it, what is it? ມື້ແປດ ມື້ຫົກ. Yeah, like a week. It's like a week and a half. Yeah, a week and a half ຊື່ໆ ເຮົາກຳລັງມາເປີດ ເຮົາກໍ ໂອ້ຍ ເດືອນໜຶ່ງສອງນີ້ ໂອ້ຍ ຕາຍ. ເຮົາກຳລັງໄລ່ confidence ເຮົາຄືນນະ ຢາກ ໂດຍ ຢາກເກັ່ງໆ ຂຶ້ນໜ້ອຍໜຶ່ງ. ໂອ້ຍ ລາວໄຫວບໍ່ໄດ້ໃດ໋ ລາວເຖົ້າແລ້ວ. ວ້າ ບໍ່ແມ່ນມີທາງໄປນະ. ເອ້ maybe. Bye ອ້າຍ bye. ໂອເຄ bye. ແຊບ ແຊບ ແຊບ. ບໍ່ເອົາເດີ. ໂອ້ຍ. ບໍ່ຂົມບໍ່ແຊບ. For real. ຄືກິນຢານີ້ເວີຍ. Whatever this is. ຄືກິນຢານີ້. ໝາປ່າ. ໝາປ່າ. ວູ້ ຊິຮ້ອນເລີຍ. ໝາປ່າ ເວົ້າໝາປ່າໄດ້. Yeah. Bro, I'm finna find somebody tonight. Eeny, meeny, miny, mo. ເຂົ້າໄປຢາມານະ. ຜັກໄທ ຜັກໄທ. That's my favorite stuff to sell. My favorite stuff to make too. ຜັກໄທ and quinoa. Oh yeah? Why is it your favorite? 'Cause I love it. I mean, the taste and ຂີ້ເມົາ is savory. And ຜັກໄທ sweet sour. Mostly kids love ຜັກໄທ 'cause it's sweet and sour and savory. So it's like, it's opposite of each other, you know? And like ຂີ້ເມົາ is spicy. Spicy, savory, and how to say that, buttery taste. In the steak, I used to give them like six trim. And now, the trim is so expensive. I just gotta cut down. Four or five trim. 'Cause Lao trim is expensive. So like, 145 a pound. 1 pound. 145 what? 150 per kilo. 100 150,000. ແສນຫ້າ. How much is that? 150,000. How much is that? 7 ດອນ 50. 7 ດອນ 50 a pound. Yes. Not, kilo is not a pound, so No, it's 2 pounds then. Yeah, it's 2.2 pounds. A kilo is 2.2. So that's 2.2 pounds. Oh, that's not bad. That's not bad. No, it's not bad at all. But Lao money. It's Lao. It's Lao money, yeah. So it is expensive. I gotta see if I can get my, you know, profit, you know? Yeah. I'm still learning. I'm still trying to, We're still adjusting. Yes. Adjust, like, understand. ໄທ. You are? I said ຜັກໄທ. Oh. I just said tired. Oh, I heard tired. My bad. ຜັກໄທ. Most of the kids love ຜັກໄທ. I mean, my kids love it. Tastes like candy, you know, sweet, ເອີຍ sweet, sour. Paprika, you ain't gotta take, it's for the color. See the color start coming out? Got our ຜັກໄທ sauce too. ຜັກໄທເຜັດຢູ່ທີ່ລະ ຂໍໜ້ອຍດຽວວະ ເຜັດ. ຜັກໄທນະ. So my last order for today ກໍຈະມີຜັດໄທ last order. So I'm call it a night, guys. So we did good today. So, you know, so everybody gonna come out support, you know, if you get a chance in Viang, Lao, you know, let everybody closing. So except the sister, she gonna be open late. So but everybody start coming out now, but me, I'm tired. Might call it a night. ຂອບໃຈເດີ້ພໍ່ແມ່ພີ່ນ້ອງທີ່ຕາມເຮົາມາ ມື້ນີ້ທີ່ຢຸດໄປກ່ອນ. Thanks everybody for following, like, comment, subscribe. Catch me on the next video. Thanks.